ຂົ້າໄປບ້ານໂຄກຫຼາຍເທື່ອແລ້ວ. ມີພີ່ນ້ອງຢູ່ຫັ້ນບໍ່ລູກ? ເຂົ້າໄປຫຼິ້ນຊື່ ໆ. ເຂົ້າໄປຫຼິ້ນຊື່ໆ. ອໍ ໄປຊ່ວງມີວຽກມີງານນີ້ບໍ່? ແບບວ່າເຂົ້າໄປເລາະຫຼິ້ນຊື່ ໆ. ໂອ້ຍ ໄປຫຼິ້ນຫຍັງລະບາດນີ້ ເລີ່ມຕຶງແລ້ວນີ້. ໄປຫາຜູ້ບ່າວບໍ່? ໄປຫາຜູ້ບ່າວບໍ່? ມີຜູ້ບ່າວບ້ານໂຄກບໍ່? ແນ່ ຕົວະນະນີ້. ແຕ່ເກີດມາບໍ່ເຫັນໜ້າເລີຍ. ແຕ່ເກີດມາຍັງບໍ່ເຄີຍເຫັນໜ້າແມ່ເລີຍ. ໂດຍ. ມີຮູບມີຫຍັງຢູ່ບໍ່? ສາມີໃຫ້ເບິ່ງຢູ່ບໍ່? ເສຍແລ້ວ. ເສຍແລ້ວ. ໂອ້ຍເນາະ ສົມເພິ່ນວ່າຕົວຕຶງນີ້ລໍແລ້ວນີ້ພີ່ນ້ອງເນາະ. ເຮືອນລາວນີ້ກໍພໍແຮງແລ້ວພີ່ນ້ອງເອີຍ ເກີນຕຶງແລ້ວນີ້ເນາະ. ຢູ່ຄົນດຽວວ່າຊັ້ນ. ມື້ນີ້ມີໂອກາດເນາະ ພໍດີເຮົາມາແຕ່ເຊໂປນກໍແວະເຂົ້າມາ. ມື້ວານນີ້ກໍຄ່ຳກ່ອນພີ່ນ້ອງເອີຍເນາະ. ນ້ອງຕົວຕຶງ ຢູ່ເຊນູເຮົານີ້ແຫຼະພີ່ນ້ອງເອີຍ ທາງແວ່ເຂົ້າມາຕົງປ່າຊ້າເນາະ ຄັນຊິວ່າກໍຢູ່ຕິດກັບປ້ຳນ້ຳມັນນີ້ແຫຼະພີ່ນ້ອງເອີຍ. ເອົາເນາະ ມາພົບມາເຈີກັນ ຫາກໍອອກມາແຕ່ບ້ານ ແລ້ວກໍແວະເຂົ້າມາຢ້ຽມຢາມທາງນ້ອງເພິ່ນກ່ອນ ຖືວ່າເປັນຄັ້ງແລກເນາະ ໄດ້ແຕ່ຕິດຕາມໃນຊ່ອງຂອງທາງທີມງານພີ່ນ້ອງເນາະ. ການກິນການຢູ່ ຢູ່ເປັນແບບໃດ ແລ້ວກໍມີຍາດພີ່ນ້ອງຢູ່ນຳບໍ່ ຫຼືວ່າແນວໃດນີ້ເນາະ. ເອົາ ມື້ນີ້ແຫຼະ ຮູ້ຈັກນຳກັນອີກຮອບໜຶ່ງເນາະພີ່ນ້ອງເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ຄືເກົ່າຄືເດີມເນາະ ພາພີ່ພານ້ອງມາຢ້ຽມຢາມເນາະ ຖືວ່າເປັນເຄສໃໝ່ຄັ້ງແລກໃນຊ່ອງຂອງທາງບໍ່ຊຽງເລີຍກໍວ່າໄດ້ເນາະ. ທາງນ້ອງຕຶງນີ້ແຫຼະພີ່ນ້ອງເນາະ ກຳລັງນັ່ງຢູ່. ໂອ້ ເປັນຈັ່ງໃດນີ້ເນາະ ກິນເຂົ້າກິນນ້ຳບໍ່? ເອົາ ດຽວເຂົ້າໄປທັກທາຍ. ນີ້ເດ້ ນີ້ເນາະ ແມ່ນບໍ່ນີ້ພີ່ນ້ອງເອີຍ? ສະພາບອາກາດມື້ນີ້ນີ້ ຄືຢູ່ມື້ນີ້ພີ່ນ້ອງເອີຍເນາະ ແຕ່ວ່າຊ່ວງແລງອາດບໍ່ແນ່ ຢ້ານຟ້າຝົນຕົກ. ອັນນີ້ແຕ່ກ່ອນນີ້ເຮືອນຫຼັງນີ້ນີ້ ເຄີຍເຂົ້າມາຢູ່ເດ້ພີ່ນ້ອງເນາະ ມີຢູ່ເຂດນ້ອງຕົ້ນຢູ່ນີ້ແຫຼະນີ້ ນ້ອງຕົ້ນທີ່ບໍ່ຊຽງເຄີຍເຂົ້າມາກັບບໍ່ບຸນບ້ານປ່າ. ແຕ່ວ່າເຮືອນຫຼັງນີ້ນີ້ ກ່ອນໜ້ານີ້ຊິມີຄົນຢູ່ຫຼືບໍ່ນີ້ບໍ່ຮູ້ ແຕ່ວ່າມັນກໍຜ່ານມາປີສອງປີແລ້ວ ນານແລ້ວເນາະ ແຕ່ກ່ອນຕົ້ນຢູ່ຫັ້ນແຫຼະພີ່ນ້ອງ. ເອົາເນາະ ເປັນຈັ່ງໃດນີ້ເນາະ? ສ່ວນຫຼາຍຕ້ອງຫ່ວງໄຂ່ຫຼາຍກວ່ານີ້. ເອົາເນາະ ຢູ່ດີມີແຮງ ສະບາຍດີ. ຄົນນີ້ບໍ່ຕົວຕຶງນະ? ເຈົ້າບໍ່? ຊື່ຫຍັງເຈົ້ານະ? ອຸ້ຍ. ຮະ? ອຸ້ຍ. ຊື່ອຸ້ຍ. ເອົ້າ ຄົນໃດຊື່ຕຶງຊະ? ສະບາຍດີ. ອໍ ຄົນນີ້ບໍ່? ວາຍ ເອົ້າ ບັດເບິ່ງໃນຄລິບກັບຕົວຈິງກໍຄືບໍ່ຄືກັນປານໃດເນາະ. ບັດເບິ່ງຕົວຈິງນັ້ນບໍ່ແມ່ນ ເວົ້າແລ້ວຍັງໜຸ່ມຢູ່ໄດ໋ເນາະ ແຕ່ວ່າເບິ່ງໃນຄລິບນັ້ນເບິ່ງຄືອັນຄົນມີອາຍຸຊ້ຳ. ອາຍຸເທົ່າໃດແລ້ວນ້ອງ? 14 ປີບໍ່ນີ້ນະ? ໂດຍ. ໂອ້ ມາຫາຈັກໜ່ອຍບໍ່? ໂດຍ ໂດຍ ໂດຍ. ເອົາຊະ ໂອເຄຊະເນາະ ດຽວຖາມທາງນ້ອງເພິ່ນ. ອັນ ອາຍຸ 14 ປີ. ໂດຍ. ໂອ້ ເອົາ ອັນ ໃສ່ຈຸບເຈືອກໍໄດ້. ພໍ່ຊຽງເດີ ຢູ່ບ້ານໃກ້ນີ້ແຫຼະ ຢູ່ບ້ານໂຄກໃຫຍ່ນີ້ແຫຼະ ຮູ້ຢູ່ບໍ່? ຮູ້ຢູ່. ເອົາ ສະແດງວ່າເຈົ້າກໍເຄີຍໄປບໍ່ຈັກນີ້ບໍ່? ເຄີຍໄປຫຼາຍເທື່ອແລ້ວ. ແຕ່ບ້ານໂຄກນີ້ແຫຼະເນາະ. ໂດຍ. ເອົາ ບໍ່ຊຽງ ຂໍອັນນັ້ນ ຂໍອະນຸຍາດນີ້ໄມ້ແດ່ ອັນນີ້ໃສ່ເສື້ອເຈົ້າຫັ້ນແຫຼະ. ໂອ້ ເຄີຍເຂົ້າໄປບ້ານໂຄກຫຼາຍເທື່ອແລ້ວ. ມີພີ່ນ້ອງຢູ່ຫັ້ນບໍ່ລູກ? ເຂົ້າໄປຫຼິ້ນຊື່ ໆ. ເຂົ້າໄປຫຼິ້ນຊື່ໆ. ອໍ ໄປຊ່ວງມີວຽກມີງານນີ້ບໍ່? ແບບວ່າເຂົ້າໄປເລາະຫຼິ້ນຊື່ ໆ. ໂອ້ຍ ໄປຫຼິ້ນຫຍັງລະບາດນີ້ ເລີ່ມຕຶງແລ້ວນີ້. ໄປຫາຜູ້ບ່າວບໍ່? ໄປຫາຜູ້ບ່າວບໍ່? ມີຜູ້ບ່າວບ້ານໂຄກບໍ່? ແນ່ ຕົວະນະນີ້. ໄປຫຼິ້ນບຸນບັ້ງໄຟ ມີງານມີຫຍັງແບບນີ້ບໍ່? ໂດຍ. ບຸນເດືອນສາມເນາະ. ໂດຍ ໂດຍ. ເອົາ ຄັ້ງແລກທີ່ໄດ້ຮູ້ຈັກແຫຼະ ເຈົ້ານອນຢູ່ນີ້ບໍ່? ໂດຍ. ຢູ່ກັບໃຜອັນນີ້ ຫຼັງນີ້ນະ? ຄົນດຽວ. ເອົາ ເປັນຫຍັງຄືຢູ່ຄົນດຽວ? ອ້າຍເອື້ອຍນ້ອງ ພໍ່ແມ່ບໍ່ມີບໍ່ລູກ? ຕາຍເບິດແລ້ວ. ແມ່ຕູ້ເກີດເກົ່າກະຢູ່ໄທ. ອ້າຍພີ່ນ້ອງບໍ່ມີບໍ່? ເອີ ມີ. ອ້າຍມີ. ອ້າຍໄປໃສລະ? ສວນນ້ຳ. ໄປສວນນ້ຳ. ເຮັດວຽກສວນນ້ຳ. ສວນອັນສຸນິສຸກເຮົານີ້ບໍ່? ແມ່ນບໍ່? ແມ່ນ. ແລ້ວນ້ອງເດ້ ບໍ່ມີບໍ່ລະ? ເຈົ້າເປັນຄົນລູກສຸດທ້າຍໝູ່ບໍ່? ລູກສຸດທ້າຍໝູ່. ເອີ ອັນພໍ່ກັບແມ່ນັ້ນເສຍຊັ້ນບໍ່? ພໍ່ຢູ່ໄທ ແມ່ຢູ່ໄທ ແຕ່ຫາກບໍ່ຮູ້ວ່າພໍ່ຢູ່ໃສ ແຕ່ລາວເອົາຜົວຝຣັ່ງ. ແມ່ນະເອົາຜົວຝຣັ່ງ ແຕ່ວ່າພໍ່ນະຢູ່ໄທ ແບບນີ້ບໍ່? ໄດ້ຍິນຂ່າວວ່າຢູ່ໄທ. ເອົາ ບໍ່ໄດ້ຕິດຕໍ່ຫາກັນບໍ່ລະ? ແຕ່ດົນແລ້ວ. ທາງແມ່ກໍບໍ່ໄດ້ຕິດຕໍ່ຫາກັນບໍ່? ໂດຍ. ປະມານຈັກປີບໍ່ໄດ້ຕິດຕໍ່ຫາກັນກັບແມ່? ແຕ່ເກີດມາບໍ່ເຫັນໜ້າເລີຍ. ແຕ່ເກີດມາຍັງບໍ່ເຄີຍເຫັນໜ້າແມ່ເລີຍ? ໂດຍ. ເອີ ມີຮູບມີຫຍັງຢູ່ບໍ່? ສາມີໃຫ້ເບິ່ງຢູ່ບໍ່? ເສຍແລ້ວ. ເສຍແລ້ວ ຮູບເຫ່ຍເນາະ. ເອີ ບັດນີ້ອັນ ທາງແມ່ເຖົ້າພໍ່ເຖົ້າຈັ່ງຊີ້ໄດ້ສະລູກ ບໍ່ມີບໍ່? ພໍ່ເຖົ້າແມ່ເຖົ້ານະ ຜູ້ທີ່ເຈົ້າເຄີຍຢູ່ນຳນະ ເພິ່ນເສຍເບິດແລ້ວບໍ່? ເສຍແຕ່ດົນແລ້ວ. ເທົ່າກັບຕອນນີ້ນີ້ເຈົ້ານະຢູ່ເຮືອນຫຼັງນີ້ນະ ຢູ່ຄົນດຽວ ກິນຄົນດຽວ ແມ່ນບໍ່? ໂດຍ. ເອີ ຈັກປີແລ້ວຢູ່ນີ້ນະ ເຮືອນຫຼັງນີ້ນະ? ບໍ່ຮອດປີ. ແຕ່ກ່ອນ ຫາກະມາ ຫາກະຍ້າຍມາຢູ່ນີ້. ແຕ່ກ່ອນນີ້ຢູ່ນຳໃຜເກາະ? ຢູ່ສູນ. ຢູ່ສູນ. ໂດຍ. ຢູ່ສູນ ບັດນີ້ກໍໄດ້ອອກມາຢູ່ພີ້ບັດນີ້ເນາະ. ເພິ່ນກໍເມືອແລ້ວພີ່ນ້ອງເອີຍເນາະ. ເອີ ອາຍຸກໍຍັງນ້ອຍຢູ່ 14 ປີເນາະ. ໂດຍ. ແຕ່ວ່າເຮົາເບິ່ງຢູ່ໃນກ້ອງ ບັດໃນຊ່ອງຂອງທາງອັນນັ້ນນີ້ ບັດຄືວ່າຄົນມີອາຍຸ ຄິດວ່າປະມານ 20 ປາຍພຸ້ນເດ້ນີ້ນະ. ຄິດວ່າປະມານນັ້ນຫັ້ນນະ. ເພາະວ່າເຫັນທີມງານຖ່າຍຮູບແຈ້ງມາເບິ່ງ ລາວບໍ່ຄ່ອຍຍິ້ມຫັ້ນນະພີ່ນ້ອງເນາະ. ລອດບໍ່ເນາະນີ້ ສາຍຕຶງເນາະ. ເອີ ຍິ້ມຢູ່ບໍ່ແຕ່ລະມື້ລະ? ເຈົ້າຍິ້ມຢູ່ບໍ່? ຈະໂລຍແລ້ວບໍ່ມື້ນີ້? ໂລຍຢູ່ບໍ່? ກິນແລ້ວບໍ່ເຂົ້າ? ບໍ່ໄດ້ຢາກ. ອ້າວ ຢູ່ຄົນດຽວບໍ່ຢ້ານບໍ່ນີ້? ຢ້ານ ແຕ່ອົດເອົາກ່ອນ. ເອົາ ອັນພີ່ນ້ອງລາວບໍ່ໄດ້ນີ້ບໍ່ ບໍ່ນ້ອງ? ບໍ່ມີແຫຼະ. ຢູ່ນີ້ໄດ້ຊະນີ້. ຈັງຫວະເພິ່ນກໍຫາແຕ່ຍ້າຍມາຈາກອັນສູນ. ຈາກສູນເນາະ. ຮອດບໍ່ເດືອນ? ບໍ່ຮອດ. ບໍ່ຮອດ. ແບບມື້ໃນອາຈານ ຫຼືວ່າຮອດເດືອນໜຶ່ງແລ້ວ. ນີ້ ໂອ້ຍ ກັບໄປກັບມາຢູ່ເນາະ. ເອີ ເອົາດີໆໄດ໋ເນາະ. ເອີ ຈັກມື້ປະມານມາຢູ່? ເຮົາມາກະເດືອນ 5. ເດືອນ 5. ໂອ້ ເດືອນ 5 6 ເດືອນປາຍແລ້ວຊະເນາະ ປະມານເດືອນປາຍ ເດືອນປາຍແລ້ວ. ການກິນການຢູ່ເຮັດນີ້ເດ້ນີ້ເນາະ ໜຶ້ງເຂົ້າໜຶ້ງນ້ຳກໍໜຶ້ງຢູ່ນີ້ບໍ່ ຫຼືວ່າບໍ່ໄດ້ໜຶ້ງ? ບໍ່ໄດ້ໜຶ້ງ. ເອົາ ເຮັດກິນນີ້ໄດ້ຊະເນາະ. ແບບເວລາຫາຢູ່ຫາກິນນີ້ໄປຫາກິນຢູ່ໃສຊະ? ບໍ່ລະ ຈະໄປຫາຢູ່ຫາກິນຢູ່ໃສນີ້ນະ? ກິນເຂົ້າຢູ່ໃສ? ກິນເຂົ້າກິນນ້ຳຫັ້ນນະ. ເຮືອນແຕ່ນ. ກິນເຮືອນເພເນາະ. ເຮືອນຫຼັງບ້ານໃກ້ເຮືອນຄຽງນີ້ບໍ່? ໂດຍ. ໂອ້ ໂດຍ ແຕ່ວ່າເວລາມານອນນີ້ມານອນຢູ່ນີ້ເນາະ. ໂດຍ. ແຕ່ກ່ອນນີ້ລາວໄປ ອັນ ຄັນຊິເວົ້າກໍໄປບຳບັດຊັ້ນບໍ່? ມັນບໍ່ແມ່ນວ່າບຳບັດເດ້ ເພາະວ່າມັນເປັນແບບ ສູນຮຽນຈັ່ງຊີ້ບໍ່? ສູນແບບຝຶກ ອັນຫຍັງວະ ແບບສູນລ້ຽງເດັກນັ້ນນີ້ແຫຼະໄປ ແບບຜູ້ທຸກຍາກນັ້ນນີ້ຫັ້ນນະ. ອໍ ຢູ່ສະຫວັນນະ. ໂອ້ ໂອເຄ ຄ້າຍໆວ່າບໍ່ມີຄົນດູແລເນາະ. ແມ່ນໆ ກໍເລີຍເອົາໄປຢູ່ຫັ້ນ. ແມ່ນ ແລ້ວກໍໄດ້ຮຽນພ້ອມ ແລ້ວກໍຮຽນທັກສະນັ້ນນີ້ຫັ້ນນະ. ໂດຍໆ ໂດຍ ມັນ ມີຢູ່ເຂດໜຶ່ງຢູ່ນີ້ແຫຼະ ທີ່ນ້ອງນັ້ນກະແບບດຽວກັນ ນ້ອງລັດສະໝີຢູ່ນີ້ເດ້. ນັ້ນລາວກະໄປ ມື້ນີ້ໄປຮຽນຄືກັນ. ໂດຍ ຄ້າຍໆຄືນ້ອງຕຶງນີ້ແຫຼະເນາະ. ນ້ອງຕຶງ ເອີ ນ້ອງຕຶງນີ້ແຫຼະ ແບບດຽວກັນເລີຍ. ເອົາ ມື້ນີ້ກໍໄຄໃນອັນທາງບ່າວເພິ່ນນີ້ ເພິ່ນມາຕິດກະດານໄຟໃຫ້ເນາະ. ແຕ່ກ່ອນນີ້ບໍ່ມີໄຟຊັ້ນບໍ່? ມີໄຟຢູ່ ແຕ່ວ່າມັນເປັນປັກສຽບສາມຮູຊື່ໆຫັ້ນນະ. ແຕ່ອ້າຍລີເພິ່ນ ຜູ້ຫຼັກຜູ້ໃຫຍ່ເພິ່ນອັນນັ້ນແຫຼະ ເພິ່ນຊື້ມານະ ເພິ່ນມີງົບ ເພິ່ນຊື້ກະດານໄຟມາໃຫ້. ເພິ່ນເຫັນປັກສຽບເກົ່າ ເພິ່ນກະ ເວົ້າງ່າຍກະສຽບກໍບໍ່ເຂົ້າ ຖອດກໍບໍ່ອອກ. ມັນເລີຍປ່ຽນໃຫ້ໃໝ່ຊະເນາະ. ໂດຍ. ໂອ້ ເນາະ ອັນນີ້ອັນຮູ້ທີ່ມາທີ່ໄປໄດ້ຈັ່ງໃດ ໃສໄປຮູ້ຈັກກັນລາວແນະນຳບໍ່? ຖືວ່າມີເອື້ອຍຜູ້ໜຶ່ງບໍ ແລະ ພາລຸງເຮີມມາບໍ ຕອນແລກເນາະ. ລຸງເຮີມບໍມາກ່ອນໝູ່ນະ? ລຸງເຮີມມາທີໜຶ່ງໝູ່. ລຸງເຮີມມາຄົນແລກເນາະ. ໃຜກໍພາມາຕອນແລກ? ເອື້ອຍຈະແລະ. ຄົນໃນບ້ານນີ້ບໍ? ເອື້ອຍຈະແລະ. ໃຜເດ້ບາດ? ນາງລັດສະໝີຫັ້ນແຫຼະ. ລັດສະໝີ ຜູ້ສູງໆໃຫຍ່ໆຫັ້ນ. ລັດສະໝີ ບໍ່ຮູ້ເດ້. ເຈົ້າວ່າຜູ້ບໍ່ສຽງເວົ້ານີ້ບໍ? ແມ່ນ. ແມ່ນແລ້ວວະ? ແມ່ນບໍ່? ເຈົ້າ ສະແດງວ່າເຈົ້າຢູ່ນຳກັນນະນີ້ເນາະ? ຢູ່ນຳກັນ. ຢູ່ຫຼັກ ຢູ່ຕົງຂ້າມຕະຫຼາດໂລກຫັ້ນບໍ່? ນີ້ເຮືອນລາວໃກ້ໆນີ້. ແມ່ນແລ້ວຊະພີ່ນ້ອງເອີຍ ເພາະວ່າສູນນີ້ມີໝ່ອງດຽວກັນ ເພາະວ່ານ້ອງນາງລັດສະໝີນີ້ ກ່ອນໜ້າກໍເປັນເຄສທີ່ເຮົາຊ່ວຍເຫຼືອເບື້ອງຕົ້ນໄປກ່ອນ ແລະ ທາງລຸງເຮີມນີ້ແຫຼະແນະນຳ ອັນນີ້ກໍໜ້າຈະແມ່ນທາງລັດສະໝີແນະນຳມາ. ເອົາ ເວົ້າຈັ່ງຊັ້ນຈັ່ງຊີ້ ບາດນີ້ເນາະ ມານັ່ງພູດຄຸຍແລ້ວບໍ່ໄດ້ ແລ້ວພາຂຶ້ນໄປເບິ່ງເທິງໆໄດ້ຢູ່ບໍ່? ໄປເລາະເບິ່ງນຳກັນຈັກໜ້ອຍເນາະ. ໂອ້ ໂອ້ ອ່ະ ພີ່ນ້ອງເອີຍ ບາດນີ້ ໂອ້ ບັນໄດລາວກໍເນາະ. ອ່ະ ດຽວອ້າຍຈັບເອງກໍໄດ້ເນາະ. ດຽວ ອັນນີ້ເຮືອນຊານລາວເອງເດ້ບໍ່ນີ້? ທີ່ດິນນີ້ກໍຂອງລາວບໍ່? ແມ່ນ. ໂອ້ ແປວ່າໃນວົງ ອັນ ຄຳຮູ້ເບິດແລ້ວເນາະ. ໂດຍ. ເປັນທີ່ດິນທີ່ເຮືອນຊານຂອງນາງເບິດເລີຍເນາະ. ໂດຍ ແຕ່ວ່າມັນເປັນດິນແບບວ່າຂອງລັດໃຫ້ຢູ່ຫັ້ນນະ ແຕ່ວ່າປຸກສ້າງໄດ້ ແຕ່ວ່າບໍ່ໄດ້ໃບຕາດິນ. ໂດຍ ໂດຍ. ເບິດໃນກຸ່ມສາມນີ້ແມ່ນເບິດເລີຍ ເປັນອັນນັ້ນເບິດ. ແຕ່ວ່າກໍຢູ່ໄດ້ປຸກສ້າງໄດ້ເນາະ. ໂດຍ ເປັນດິນຂອງລາວຫັ້ນແຫຼະ ແຕ່ວ່າບໍ່ມີໃບຕາດິນ ບໍ່ໄດ້ໃບຕາດິນ. ໂອເຄ ໂອເຄ. ຂາຍບໍ່ໄດ້ ຫຍັງບໍ່ໄດ້ຫັ້ນນະ. ຄັນຊິເວົ້າກໍຢູ່ໄດ້ເນາະ. ໂດຍ ຢູ່ໄດ້ແຕ່ຂາຍບໍ່ໄດ້ເນາະ. ໂດຍ. ເອົາງ່າຍໆຊະ ເອົາ ດຽວຂຶ້ນໄປເບິ່ງກ່ອນ. ໂອ້ ບັນໄດແລ້ວເນາະ ຕຶງເນາະນີ້ ດຶງອອກອີກກ່ອນເນາະ ມັນຄືຕຶງແທ້ນີ້. ສັ່ນເດ້ເນາະ ຫງາຍທ້ອງໄດ້ແບບນີ້. ໂອ້ ອ່ະ ປາດໂທ້ ໂອ້ ນີ້ເນາະ ຈັກປີແລ້ວນີ້ ເຮືອນຫຼັງນີ້ເນາະ ບໍ່ລະ? ຈື່ບໍ່ໄດ້. ອັນເຈົ້າໄປພຸ້ນນະ ຈັກປີ ເຈົ້າໄປສູນພຸ້ນນະ? ປີດຽວ. ປີດຽວ. ໃຊ້ເບິ່ງຫາ ເອົາ ກໍທຳມະດານີ້ເນາະ. ໂອ້ ມີເສື້ອໃໝ່ເສື້ອຫຍັງຢູ່ເນາະ ນອນເນາະ. ປະຕູລັອກກ່ອນຍັງຄັກແນ່ຢູ່ບໍ່ເນາະ? ໄດ້ຢູ່. ເບິ່ງເດີ ຕົວໃດມັນບໍ່ໂອເຄກໍບອກຊຸມອ້າຍເນາະ ລາງເທື່ອເພິ່ນດັດແປງໃຫ້ເດີ. ໂດຍ. ອັນໃຜສະ ຮູບພໍ່ຕູ້ບໍ່ ຮູບພໍ່ເຈົ້າບໍ່? ແມ່ນ ຮູບພໍ່ເຖົ້າ. ຮູບພໍ່ເຖົ້າ. ໂອເຄ ໂອເຄເນາະ ອັນນີ້ທາງເພິ່ນປ່ຽນກະດານໄຟໃຫ້ແລ້ວອັນນີ້ເນາະ. ຮຸ່ງຄັກແລ້ວບໍ່ເນາະ? ຮຸ່ງ. ໃສ່ລອງທົດລອງເບິ່ງຢູ່. ເຮັດບໍ່ເປັນປານໃດ. ຮະ? ບໍ່ຮູ້. ເອົ້າ ບາດນີ້ແມ່ນບໍ່ເນາະ? ຕອນໄອ້ນິວແປງເຮົາໄດ້ຂຶ້ນມາ. ເອົາ ເອົາ ນີ້ເດ້ ເອົາ ລອງກົດເບິ່ງນີ້ ລອງໃຊ້ເບິ່ງຫັ້ນແຫຼະ. ເອົາ ບໍ່ຮູ້ວ່າປັກໃດ. ຮະ? ບໍ່ຮູ້ວ່າປັກໃດ. ນີ້ເດ້ ນີ້ເດ້ ຕິດເດ້ນີ້ ນີ້ ນີ້ເດ້ ສອງຢ່າງໂຕນີ້ນ້ອງເດີ. ໂຕນີ້ໜ້າຈະແມ່ນນີ້ແຫຼະ. ໂອ້ ເອົາ ເຈົ້າບໍ່ໄດ້ລອງເປີດເບິ່ງບໍ່? ລອງເບິ່ງຢູ່ ຫາລອງກົດເບິ່ງຢູ່. ຈັກໜ້ອຍເຈົ້າຢູ່ຄົນດຽວ ເຈົ້າກໍຕ້ອງໄດ້ກົດຢູ່ແລ້ວ. ກົດເປັນຢູ່ ແຕ່ ຮະ? ບໍ່ຢາກກົດ. ແຕ່ວ່າກົດໄດ້ຢູ່ແມ່ນບໍ່? ໂດຍ. ເອົາເນາະ ນີ້ພີ່ນ້ອງ ໃນແນວຢູ່ແນວກິນເນາະ. ບັດນີ້ກໍຊິມາຢູ່ບ້ານເລີຍບໍ່ນ້ອງ? ບໍ່ໄດ້ໄປຮຽນຕໍ່ອີກບໍ່? ວ່າຢາກໄປຢູ່. ເອົາ ຍັງຊິໄປອີກຢູ່ແມ່ນບໍ່? ໂດຍ. ມື້ໃດຊິໄດ້ໄປອີກ? ບໍ່ຮູ້. ຟັງເບິ່ງກ່ອນເນາະ. ເອົາມານັ່ງນີ້ກ່ອນກໍໄດ້ ເອົານັ່ງລົງລະບຽງນີ້ກ່ອນກໍໄດ້. ເອົານັ່ງຂ້າງປະຕູນີ້ກ່ອນ. ນ້ຳໃນອາບຢູ່ໃສລະ? ເຮືອນໝູ່. ເຮືອນຫຼັງໃດ? ເຮືອນຫຼັງໂຕເຮົາບອກ. ຫຼັງນີ້ບໍ່? ໂດຍ. ນີ້ແລ້ວເນາະ ອາບນ້ຳອາບໃນຢູ່ພຸ້ນ ແລ້ວຈັ່ງມານອນຢູ່ພີ້ເນາະ. ໃຊ່ອັນໝູ່ເຈົ້າໄດ້ສະ ລາວບໍ່ໄດ້ມານະບໍ່ ນ້ອງລັດສະໝີ? ລາວກັບໄທແລ້ວ. ຮະ? ລາວໄປໄທ. ເອົາໄປເຮັດວຽກຢູ່ໄທແລ້ວ? ລາວໄປເບິ່ງນ້ອງລາວ. ນ້ອງຢູ່ໄທພຸ້ນບໍ່? ໂດຍ. ອໍ ເອົາ ລາວບໍ່ໄດ້ຢູ່ສະຫວັນບໍ່ ສະດຽວນີ້ນະ? ລາວອອກແຕ່ດົນແລ້ວ. ອໍ ຮ້ອນໄປໜ້ອຍເນາະ. ເອົາ ຮ້ອນ ຮ້ອນ. ອັນເສື້ອຜ້າໜ້າແພ ຂອງນຸ່ງຂອງໃຊ້ຂອງຫົ່ມເດ້ຊະນ້ອງ ມີຫຼາຍຢູ່ບໍ່? ບໍ່ຫຼາຍປານໃດ. ໂອ້ ເວລາຝົນຕົກນີ້ຮົ່ວຢູ່ບໍ່ເຮືອນເຈົ້າ? ບໍ່ໄດ້ຮົ່ວມາແຕ່ແລກແລ້ວ. ໂອ້ ສະແດງວ່າດີເດ້ນີ້ເນາະ. ເນາະ ເບິ່ງໆ ແທບປະຕູນີ້ເນາະ. ໂອ້ ລະວັງເດີນີ້ເດີ ນີ້ ນັ້ນແຫຼະນີ້ພີ່ນ້ອງເອີຍ. ໂອ້ ຕົກລົງຮຽບຮ້ອຍເດ້ນີ້. ໂອ້ຍ ເຮັດໄປໄດ້ບໍ່ວະ? ເອົາເກາະມັດໄວ້ກ່ອນກໍໄດ້ເນາະ. ບັດອັນເຈົ້າໄປແລ້ວກໍຈັ່ງອັນນີ້ ຈັ່ງລັອກໄວ້. ເອົາ 14 ປີເນາະ ຄິດວ່າປະມານອາຍຸລາວນີ້ປະມານ 20 ປາຍພຸ້ນແຫຼະພີ່ນ້ອງ. ເອົາມັດໄວ້ກ່ອນ. ຢູ່ຢູ່ບໍ່? ລົມແຮງເດ້ເນາະ. ຊື່ແທ້ຊື່ຫຍັງ ຊື່ເຈົ້າ? ຊື່ແທ້ຫະ ສີເລົາຄຳ. ອັນໃດເກາະ? ສີເລົາຄຳ. ສີລອງຄຳ? ເລົາຄຳ ສີເລົາເຂົາ ສີເລົາຄຳ. ສີເລົາຄຳ. ອັນນ້ອງຫຼ້າເຄີຍຮຽນຮອດ ປໍໃດ? ປໍ 5. ຮຽນຮອດ ປໍ 5 ຈົບຈາກ ປໍ 5 ແລ້ວກໍແມ່ນໄປພຸ້ນແມ່ນບໍ່ ຫຼືວ່າຢູ່ບ້ານນີ້ກ່ອນ? ຢູ່ບ້ານນີ້ກ່ອນ. ອັນນີ້ບໍ່ມີທີ່ໄປທີ່ມາພີ່ນ້ອງເນາະ ກໍເລີຍໄປຢູ່ສູນລວມ. ວັນນີ້ກໍກັບຂຶ້ນມາບ້ານອີກເທື່ອໜຶ່ງ. ເປັນຫຍັງ ເຈົ້າບໍ່ສະບາຍບໍ່ນີ້ນະ? ເປັນໄຂ້ບໍ່? ມີແຕ່ໄອຊື່ໆ. ເປັນໄອ ກັບວິນຫົວ. ເອົາ ວິນຫົວ ບໍ່ແມ່ນແລ້ວຊະເນາະ. ຫາກິນເຂົ້າກິນນ້ຳນີ້ເດີນ້ອງເດີ. ລາວກໍເຄີຍໄປຫຼິ້ນຢູ່ບ້ານນີ້ຢູ່ເດ້ພີ່ນ້ອງ ບ້ານໂຄກເນາະ. ເຄີຍໄປເລື້ອຍຢູ່. ກິນເຂົ້າກິນນ້ຳ ກິນນ້ຳກິນໃນເນາະ. ກິນກໍ ມັນກິນບໍ່ໄດ້ ມັນກິນບໍ່ລົງ. ເອົ້າ ເປັນຈັ່ງໃດນັ້ນລະ? ບໍ່ແຊບບໍ່? ບໍ່ແຊບໃນປາກ. ກິນເຂົ້າບໍ່ແຊບເນາະ. ໂອ້ ເຕີບຢູ່ເນາະ ລາວຢູ່ນີ້ກະ. ແຕ່ວ່າເຮືອນຫຼັງນີ້ເກີດມານີ້ເຫັນເລີຍຊະບໍ່ລະ? ເຮືອນຫຼັງນີ້ນີ້ ເຫັນເລີຍ. ອ້າຍກະອັນບໍ່ໄດ້ຢູ່ເນາະ ເຮັດງານຢູ່ສວນນ້ຳສຸລິສຸກນີ້. ລາວບໍ່ໄດ້ມາຫາເຈົ້າບໍ່ ອ້າຍເຈົ້າ? ຫຶ. ລາວກໍເຮັດວຽກຢູ່ຫັ້ນເລີຍເນາະ. ໂອ້ ເອົາ ເອົາ ແຫຼະ ພີ່ນ້ອງເອີຍ. ພໍ່ກັບແມ່ກໍບໍ່ຮູ້ວ່າຊິຈັ່ງໃດ ບໍ່ໄດ້ຕິດຕໍ່ຫາຂ່າວຄາວຫາກັນເລີຍ ງຽບເລີຍເນາະ. ອັນທາງພໍ່ນີ້ຕິດຕໍ່ຫາກັນໄດ້ຢູ່ບໍ່? ຫຶ ບໍ່ເຫັນ. ບໍ່ເຫັນເລີຍ. ຈຳຊື່ພໍ່ໄດ້ຢູ່ບໍ່ສະລະ? ແຕ່ເກີດມາບໍ່ເຄີຍເຫັນໜ້າພໍ່. ອ້າວ ຈຳຊື່ລາວໄດ້ຢູ່ບໍ່? ບໍ່ໄດ້ເນາະ. ເອົາ ຢູ່ຕົວຄົນດຽວກໍລະມັດລະວັງເດີນ້ອງເດີ. ຕົກກາງຄ່ຳກາງຄືນມາກໍນອນລັອກກຸຈອກກຸແຈໄວ້ເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ເບິ່ງກ່ອນ ບໍ່ໄດ້ຊື້ຫຍັງມາຊ້ຳ ເພາະວ່າຢ້ານນ້ອງເພິ່ນບໍ່ຢູ່. ອັນນີ້ເຈົ້າຢູ່ເຮືອນຊຸມື້ບໍ່? ມື້. ບໍ່ໄດ້ໄປທາງໃດບໍ່ເນາະ? ບາງເທື່ອກະແບບວ່າເຮົາມັກໄປຫຼິ້ນແດ່ໜ້ອຍໜຶ່ງ. ໂດຍ ບໍ່ໄດ້ໄປຫາຢູ່ຫາກິນບໍ່? ບໍ່ມີບ່ອນໄປ. ອັນບໍ່ຊຽງຖາມ ເຈົ້າບໍ່ໄດ້ແມ່ນຄົນຕິດຢາຕິດຫຍັງບໍ່? ຫຶ. ຫຼິ້ນຢາຫຼິ້ນຫຍັງຢູ່ບໍ່? ບໍ່ໄດ້ກິນ. ກິນເຫຼົ້າກິນຢາບໍ່? ບໍ່ໄດ້ກິນ. ເອົາຊະເນາະ ເອົາ ບໍ່ຊຽງບໍ່ໄດ້ຊື້ຫຍັງມາ ມີແຕ່ວ່ານີ້ແຫຼະ ຊິຊ່ວຍເຫຼືອເບື້ອງຕົ້ນນ້ອງລາວກ່ອນພີ່ນ້ອງເອີຍ. ອັນເສື້ອນັ້ນໃຜຊື້ມາໃຫ້ເນາະ? ເບົາລີ ເບົາລີບໍ່? ເບົາລີກັບ ເພາະວ່າຍິນເບົາລີເວົ້າຢູ່ມື້ວານນີ້ວ່າຊິຊື້ເສື້ອມາໃຫ້ທາງນ້ອງຕຶງວ່າຊັ້ນພີ່ນ້ອງ. ຕຶງແທ້ເດ້ນີ້ເນາະ. ໂອ້ ລົງໄປກິ້ງກະພຸຍໃຫ້ເບິ່ງແດ່ເປັນຫຍັງ. ເອົາ ເວົ້າຫຍອກເດີນ້ອງເດີ. ໂດຍ. ເອົາ ດຽວມີໂອກາດມື້ໜ້າມື້ໃນ ດຽວບໍ່ຊຽງມາຢ້ຽມຢາມໃໝ່ເນາະ. ຄັນຊິເວົ້າກໍເປັນກຳພ້າກຳພ້ອຍແຫຼະນີ້ພີ່ນ້ອງ. ບໍ່ຮູ້ວ່າໂຊກຊະຕານີ້ຊິເປັນຈັ່ງໃດ. ເອົານ້ອງ ອັນນີ້ບໍ່ຊຽງຊ່ວຍເຫຼືອເບື້ອງຕົ້ນກ່ອນເດີ. ຂອບໃຈເດີ. ເອົາໄວ້ຊື້ຂອງຈຳເປັນ ຊື້ແຟັບ ສະບູ ຢາສີຟັນ ມີຢູ່ບໍ່? ມີຢູ່. ເອົາແນວສະອາດເຮົາເອງຫັ້ນແຫຼະເດີ. ໂອເຄ ໂອເຄ. ເອົາ ບໍ່ຊຽງຂໍໄມແດ່ຊະ ເອົາ ປົດໄມມາໃຫ້ແດ່. ເອົາ ສະບາຍດີພີ່ນ້ອງ ນ້ອງລະ. ສະບາຍດີ. ລົງໄປຫາທາງບ່າວເພິ່ນອີກບໍ່? ໄປ ລົງໄປພຸ້ນກ່ອນກໍໄດ້. ໂອ້ ເອົາໄປ ຈັ່ງຄ່ອຍມາປິດ. ສະບາຍດີ ອ້າຍພັດໄຊ. ໂອ້ ຈຳຊື່ໄດ້ເນາະ. ອາລົມດີເດ້ມື້ນີ້ນະ. ມາຫັ້ນນະເນາະ. ເອົາ ຄ່ອຍໆ ຄ່ອຍ. ໂອ້ ນ້ອງຕຶງ. ເນາະ ເອົ້າ ເຮັດຈັ່ງໃດຊະເນາະ ຢູ່ຄົນດຽວກະຄືເຮົາຮູ້ກັນຫັ້ນແຫຼະເນາະ. ໂດຍ ເອົ້າ ເນາະ ທາງນ້ອງໆ ຖ້າຊິໃຫ້ເພິ່ງພາກັບຄົນອື່ນກໍຄືເວົ້າຫັ້ນແຫຼະເນາະ. ເບິ່ງ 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 ອ້າຍ ເບິ່ງ ເບິ່ງ ຮະ ຂໍແດ່. ປາດໂທ້ ໄອ້ຊຽງບໍ່ນີ້ ຮ້ອນໄດ໋ ບໍ່ ນັ່ງຮ້ອນແຮງດອກນີ້ ເຊັດ ມາເຈີນ້ອງເພິ່ນຕຶງ ມັນຢາກຈະຊິໄປທາງໃດບາດນີ້ ແຕກພີ່ນ້ອງເອີຍເນາະ. ໂອ້ຍ ເຫື່ອໄຫຼໄຄຍ້ອຍແຮງ. ແມ່ນຢ້ານນ້ອງເພິ່ນບໍ່ເນາະ? ມີສ່ວນຢູ່. ນ້ອງຕຶງເຮັດແລ້ວພີ່ນ້ອງເອີຍ ເຫື່ອແຕກ ເຫື່ອໄຫຼໄຄຍ້ອຍອອກເລີຍພຸ້ນ. ເອົາ ກະຕິດຕາມເບິ່ງນຳກັນອີກເນາະ. ນີ້ກໍເປັນກຳລັງໃຈທາງນ້ອງເພິ່ນ ເພາະວ່າໜ້າຈະກ່ຽວກັບທາງຢູ່ຄົນດຽວແດ່ ຂາດຄວາມອົບອຸ່ນ ມັນກໍຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ ຂາດຜູ້ດູແລ ຂາດຄວາມອົບອຸ່ນ ຄືເຮົາຮູ້ກັນນັ້ນແຫຼະ. ເອົາ ມີແຕ່ວ່າຕາມນັ້ນແຫຼະ ດຽວມີໂອກາດມື້ໜ້າມື້ໃນ ດຽວມາຢ້ຽມມາຢາມຖາມຂ່າວໃໝ່. ຊິເດີນທາງໄປຕໍ່ອີກກ່ອນພີ່ນ້ອງ ຊິເຂົ້າໄປບ້ານໂສ້ງພຸ້ນແລ້ວນີ້ ໄປຫາທາງແມ່ລູກສີ່ ຄອດແລ້ວຄົນທີສີ່ ຕັ້ງແຕ່ຊື້ກະຖັງນ້ຳກັບສາຍຢາງໄປໃຫ້ລາວແລ້ວ ບໍ່ໄດ້ເຂົ້າໄປເລີຍ. ມີແຕ່ທາງບໍດີເຮົາເຂົ້າໄປຢ້ຽມຢາມມື້ນັ້ນກະ ເອົາ ດຽວພົບເຈີກັນຢູ່ພຸ້ນເນາະ. ມື້ນີ້ລາໄປກ່ອນ ບາຍບາຍເດີພີ່ນ້ອງເດີ.